ດຽວນີ້ 6 ໂມງ 15 ມາຮອດບ້ານເຫຼົ່າສຸລິຍະ 45 ຫຼັກ. ມື້ນີ້ວ່າຊິໄປໃຫ້ມັນຮອດພະລານ ຄືຊິບໍ່ຮອດດອກ ລົມແຮງ 27 ຫຼັກຕໍ່ຊົ່ວໂມງ ລົມຕ້ານ ແລ້ວກະໜາວ 11 ອົງສາ. ມາຮອດນີ້ຍັງລົມຫຼາຍຢູ່ ລົມແຮງ ລົມແຮງ. ຮອດໃສກະຢ່າ ມັນໄດ້ 100 ກວ່າຫຼັກເນາະ. ດຽວນີ້ 6 ໂມງເຄິ່ງ ມາຮອດບ້ານນາ ຫຼັກ 51. ລົດຫຼາຍ ຊອຍບ້ານນາ ຫຼັກ 51. ໂອ້ຍ ລົມແຮງ ແລ້ວກະໜາວ. ໄປເບິ່ງມັນຊິໄດ້ເທົ່າໃດ ມັນລົມແຮງໂພດ. ມາຮອດລົງຊີມັງ 7 ໂມງ ໄດ້ 60 ຫຼັກ 59 ຫຼັກ. ລົມແຮງ ຕ້ານລົດຊີມັງ ຍັງເຊົ້າຢູ່ ໜາວ ໜາວກະໜາວ ລົມກະລົມ. ໂອ້ ຈັກຊິຮອດໃສ. ຮອດບ່ອນຕາຊັ່ງນ້ຳໜັກລົດບັນທຸກ ຫຼັກ 64 ຫຼັກ 64. ເອີຍ 3 ຫຼັກເຖິງ ລົງເຫັນ ບໍ່ໄຫວ ບໍ່ໄຫວ ຢ້ານໄດ້ຢຸດ. 7 ໂມງ 15 ມາຮອດເມືອງດົງເຫັນ. ໂອ້ ລົມແຮງຫຼາຍ ບໍ່ໄຫວ ລົດກະຫຼາຍ. ໄປຫາລົດຂີ່. 7 ໂມງ 15 ມາຮອດຕະຫຼາດບ້ານດົງເຫັນ ຫາລົດໂດຍສານຊິໃຫ້ມັນຊ້ອນໄປເຊທະມວກ ບໍ່ມີ. ຖີບບໍ່ໄຫວ ປວດຂາ ຕ້ານລົມໂພດ. ຢູ່ຕະຫຼາດ ຕະຫຼາດເຊົ້າ ກັບຊະ ປວດຂາແຮງ ລົມແຮງໂພດ. ກັບມາຮອດທາງແວ່ບ້ານ ກໍໄປບໍ່ຫີນກາວ ໄປບໍ່ຫີນກາວໄປສະຂຶ້ນ 7 ຫຼັກ ຮອດໄດ້ 61 ຫຼັກເຖິງສະຫວັນ. ລົມພິລຶກແທ້ມື້ນີ້. ກັບມາຮອດບ້ານນາ ລົງຄ້ອຍ ລົງຄ້ອຍບ້ານນານີ້. ລົມ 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 ລົມທັງຂ້າງ. ນີ້ 51 ຫຼັກ. 8 ໂມງ 20 ມາຮອດ ກັບມາຮອດບ້ານເຫຼົ່າສຸລິຍະ ໄດ້ 45 ຫຼັກ. ອີກ 15 ຫຼັກເຖິງເຊໂນ. ໂອ້ ລົມແຮງ. ດຽວນີ້ 9 ໂມງຍັງ 10 ມາຮອດເຊໂນ. ເຫຼືອເວລາຢູ່ 3 ຊົ່ວໂມງຮອດສະຫວັນ. ຊິກ້ຽວເມືອທາງຫຼັກ 35 ໃຫ້ມັນຕື່ມອີກ 30 ຫຼັກ 35 ຫຼັກ. ເຊໂນນີ້ ເປັນເມືອທາງຫຼັກ 35 ໃຫ້ມັນຕື່ມອີກ 35 ຫຼັກນີ້ແຫຼະ. ທາງອອກເຊໂນ ໄປຫາຫຼັກ 35 ເບິ່ງລົມແຮງບໍ່ແຮງ. ແຮງ ຢ່າມັນ. ດຽວນີ້ມາຮອດບ້ານຍາງ ຍັງອີກ 5 ຫຼັກເຖິງຫຼັກ 35. ໂອ້ ລົມແຮງ ຈົນຂີ່ບໍ່ໄດ້ ລົມທັງຂ້າງ ແຮງກັນດານກວ່າລົມທາງໜ້າເດີ. ລົມທາງຂ້າງນີ້ກັນດານກວ່າລົມທາງໜ້າ ແບບລົມປາກເຊເລີຍ. ລົມຂ້າງສ່ວນຫຼາຍ. ຮອດບ້ານສີວິໄລ ຍັງອີກ 3 ຫຼັກ. ຮອດບ້ານສີວິໄລ ອີກ 3 ຫຼັກເຖິງຫຼັກ 35. ພິລຶກລົມ. ດຽວນີ້ພໍດີ 10 ໂມງ ມາຮອດຫຼັກ 35. ຊື່ໄປອັນນັ້ນ ປາກເຊ ຊື່ໄປປາກເຊ ເຮົາລ້ຽວມາທາງນີ້ ເມືອຫຼັກ 35. ໂອ້ຍ ລອດຕາຍ ລອດຕາຍ. ໃນອີກ 35 ຫຼັກເຖິງນະຄອນໄກສອນພົມວິຫານ. ລົມຄືສົ່ງແນ່ບາດນີ້. ໂອ້ຍ ເມື່ອກີ້ນີ້ເກືອບຕາຍເລີຍ. ລົມຂ້າງ ລົມຂ້າງໜັກກວ່າລົມໜ້າຊ້ຳ. ເອົາ ໂອ້ ຄືເປັນລົມສົ່ງທີ່ລົມກັນ. ເອົາ ເວົ້າ ເປັນ 10 ໂມງ 5 ມາຮອດບ້ານຄຳສະຫວ່າງ ຍັງອີກ 30 ຫຼັກເຖິງນະຄອນໄກສອນ. ບາດນີ້ເປັນລົມຂວາ ລົມຂ້າງຂວາ. ເມື່ອກີ້ນີ້ລົມຂ້າງຊ້າຍ. ໂອ້ຍ ຄັນຍາມລົມບໍ່ຈຳເປັນຊິຂີ່ດອກ ມີແຕ່ລົມກັນດານໂພດ ມັນພັດໃສ່ລົດໃຫຍ່. ດຽວນີ້ 10 ໂມງເຄິ່ງ ມາຮອດຫຼັກ 19 ຄ້ອຍຫຼັກ 19 ຍັງອີກ 19 ຫຼັກເຖິງນະຄອນໄກສອນ. ຂຶ້ນຄ້ອຍ ຂຶ້ນຄ້ອຍໜັກ. ດຽວນີ້ 11 ໂມງຍັງ 15 ຍັງອີກ 14 ຫຼັກ ຮອດບ້ານຫ້ວຍເດີນີ້. ຂາຍໝາກໂມ ຂາຍໝາກແຕງ. 14 ຫຼັກ. ດຽວນີ້ 11 ໂມງ ມາຮອດບ້ານຊອກດອກຫຍ້າໃຫຍ່ ນີ້ 9 ຫຼັກເຖິງເມືອງໄກສອນ. ບ້ານຊອກ. ລົມ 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 ລົມ. ດຽວນີ້ 11 ໂມງ 10 ມາຮອດໂຮງຮຽນກົດໝາຍພາກໃຕ້ ພາກກາງນະ ໂຮງຮຽນກົດໝາຍ. ມີອີກ 4 ຫຼັກເຖິງນະຄອນໄກສອນ. 4 ຫຼັກ. ໂອ້ ເມື່ອຍ. 11 ໂມງ 20 ມາຮອດເມືອງໄກສອນພົມວິຫານແຫຼະ ນະຄອນໄກສອນ ກະບອງໃຫຍ່. ລົດຫຼາຍເສັ້ນດົງລຳດວນ. ໂອ້ຍ ເກີດຂີ່ບໍ່ຢາກໄດ້ ລົດຫຼາຍ ເສັ້ນດົງລຳດວນ. ລົງມາຜ່ານເສັ້ນໜ້າວັດຄຸນພໍ່ ໜ້າວັດຄຸນພໍ່ ນີ້ວັດຄຸນພໍ່. ຮຽນຈີນ. ໂອ້ ໄປຫາກິນຫຍັງກັນ ຕົວເມືອງ. ດຽວນີ້ພໍດີ 11 ໂມງເຄິ່ງ ມາກິນໝີ່ສ່ຽວຫຼົງຢູ່ຮ້ານໝີ່ສ່ຽວຫຼົງໃນເມືອງ. ຕໍ່ໜ້າວັດໃຫຍ່. ປວດຂາເບິດ ລົມແຮງໂພດ. ກິນໝີ່ແລ້ວ ເມືອບາດນີ້ ເມືອທາງວັດຫວຽດ ວັດຫວຽດເຂົາຊິສະຫຼອງເດ້. ລົມແຮງ ລົມແຮງ ແຮງອີ່ຫຼີ ມາຮອດໄອເຕັກ ລົມເບິ່ງລົມ. ໂອ້ ໄອເຕັກມີສະຫຼອງອັນຄຣິສມາດ ເຮັດວັນຄຣິສມາດທີ່ໄອເຕັກ. ໄປຈອດເຮືອນແລ້ວ ມີທູດໄທ ໄປຈອດເຮືອນເຮົາແລ້ວ ມາຮອດທູດໄທ ພ້ອມເຂົ້າເຮືອນເຮົາ ທູດໄທ ພາສາອັງກິດໄທ. ລົງໄປນີ້ແມ່ນໂຮງຮຽນຄຸນແມ່. ພໍດີ 12 ໂມງຈັ່ງຊິຫາຮອດເຮືອນ. ແຮງແທ້. 12 ໂມງ 15 ນີ້ແຫຼະ. ໂອ້ ຍາມລົມນີ້ບໍ່ຈຳເປັນໄປເດີ ລົມຊ້າຍລົມຂວາ ກັນດານຫຼາຍ ເກືອບລົ້ມ ລົມມັນພັດແຮງ. ລົມທາງໜ້ານີ້ສູ້ໄດ້ຢູ່ ລົມທາງຂ້າງບໍ່ໄດ້ເລື່ອງ. ໂອ້ ມ້ຽນຂອງ.